ງການພັດທະນາແຄມຂອງພາກລຸ່ມດອນຈັນ, ແລນມາກແຫ່ງໃໝ່ຂອງນະຄອນຫຼວງວຽງຈັນ. ຄວາມສຸກເລີ່ມຕົ້ນໄດ້ທີ່ນີ້. ອີງຕາມການແຈ້ງການສະບັບເລກທີ 8622 ຍທຂ ນວ ລົງວັນທີ 19 ພະຈິກ 2025 ກ່ຽວກັບການກໍ່ສ້າງໂຄງການພັດທະນາແຄມຂອງພາກລຸ່ມ ສວນດອນຈັນ ເຂດສາມແຍກລຸ່ມ ຮູບປັ້ນເຈົ້າອະນຸວົງ ຫາດອນຈັນພາເລດ ລຽບແຄມຂອງ. ໂຄງການພັດທະນາແຄມຂອງພາກລຸ່ມດອນຈັນ ບໍລິຫານໂດຍບໍລິສັດອິນເຕີເວ ບໍລິຫານອະສັງຫາລິມະຊັບ ຈຳກັດຜູ້ດຽວ ຕາງໜ້າກຸ່ມບໍລິສັດໂຄລາວ. ໃນເຂດແຄມຂອງເມືອງສີສັດຕະນາກ ນະຄອນຫຼວງວຽງຈັນ, ເຊິ່ງທາງໂຄງການໄດ້ແຈ້ງມາຍັງພໍ່ແມ່ປະຊາຊົນໃນຂອບເຂດທົ່ວປະເທດ, ເພາະວ່າໃນເຂດແຄມຂອງເມືອງສີສັດຕະນາກ ນະຄອນຫຼວງວຽງຈັນ ໃນວັນທີ 17 ພະຈິກ 2025 ຮອດທ້າຍປີ 2026 ແມ່ນຈະໄດ້ລົງມືກໍ່ສ້າງໂຄງການພັດທະນາແຄມຂອງພາກລຸ່ມ ສວນດອນຈັນ ເລີ່ມແຕ່ເຂດສາມແຍກລຸ່ມ ຮູບປັ້ນເຈົ້າອະນຸວົງ ຫາຫຼັງດອນຈັນພາເລດ ລຽບແຄມຂອງ ເນື້ອທີ່ 31,500 ຕາແມັດ ເພື່ອກໍ່ສ້າງເປັນສູນລວມກິດຈະກຳເຂດທ່ອງທ່ຽວ, ສະຖານທີ່ອອກກຳລັງກາຍ ແລະ ຈັດສັນສະຖານທີ່ຈອດລົດທົ່ວໄປ. ສະນັ້ນຈຶ່ງແຈ້ງມາຍັງພໍ່ແມ່ປະຊາຊົນ, ພະນັກງານ, ທະຫານ, ຕຳຫຼວດ ແລະ ຊາວຄ້າຂາຍໃນເຂດພື້ນທີ່ດັ່ງກ່າວ ແລະ ສັງຄົມທົ່ວໄປທີ່ຜ່ານໄປຜ່ານມາ ໃຫ້ຄວາມຮ່ວມມືຮັບຊາບ ແລະ ປະຕິບັດ. ໂຄງການສວນດອນຈັນແມ່ນກຳລັງດຳເນີນການກໍ່ສ້າງພັດທະນາເຂດແຄມຂອງພາກລຸ່ມສວນດອນຈັນໃຫ້ກາຍເປັນສວນລວມກິດຈະກຳ, ສວນສາທາລະນະ, ບ່ອນອອກກຳລັງກາຍ, ຈຸດຊົມວິວຕາເວັນຕົກດິນ ແຄມແມ່ນ້ຳຂອງທີ່ສວຍງາມ ແລະ ສະຖານທີ່ໃຫ້ບໍລິການຈອດລົດທີ່ສະດວກສະບາຍ ແລະ ປອດໄພ. ເພື່ອສົ່ງເສີມກິດຈະກຳ ແລະ ຜະລິດຕະພັນ ແລະ ຮີດຄອງປະເພນີທັງພາຍໃນ ແລະ ຕ່າງປະເທດ, ເຊິ່ງເປົ້າໝາຍຄືການສະໜັບສະໜູນທຸລະກິດທ້ອງຖິ່ນ ແລະ SMEs, ສ້າງໂອກາດການຈັດຈ້າງງານ, ປະກອບສ່ວນເຂົ້າໃນການຂະຫຍາຍຕົວທາງດ້ານເສດຖະກິດຂອງນະຄອນຫຼວງວຽງຈັນຢ່າງຍືນຍົງ. ໂຄງການພັດທະນາແຄມຂອງພາກລຸ່ມສວນດອນຈັນດັ່ງກ່າວ ແມ່ນສະຖານທີ່ຕັ້ງລຽບແຄມນ້ຳຂອງ ໃກ້ສວນເຈົ້າອະນຸວົງ ບ້ານທາດຂາວ ເມືອງສີສັດຕະນາກ ນະຄອນຫຼວງວຽງຈັນ, ເຊິ່ງຖ້າກໍ່ສ້າງສຳເລັດແລ້ວ ກໍຈະເປັນແລນມາກແຫ່ງໃໝ່ໃນການທ່ອງທ່ຽວຂອງຜູ້ຄົນທັງພາຍໃນ ແລະ ຕ່າງປະເທດ